ເອົາ ມື້ນີ້ວ່າງນະ ມື້ນີ້ຊິມາຖ່າຍບັນຍາກາດບ້ານສວນເນາະ. ອັນນີ້ກໍແມ່ນສວນເນາະ ຢູ່ແຂວງວຽງຈັນ ຢູ່ແຖວເຂດຊົນນະບົດເນາະ ແຖວກ້ອງເຂື່ອນມາພີ້ເນາະ. ບັນຍາກາດສວນອັນນີ້ ຊິມາຖ່າຍບັນຍາກາດລວມໆຢູ່ສວນເນາະ. ອັນນີ້ກໍເປັນໜ້າບ້ານເນາະ ໜ້າບ້ານ ປູກກົກໝາກພ້າວ ພ້າວນ້ຳຫອມ ປູກບໍ່ຫຼາຍເນາະ ປູກໜ້ອຍໜຶ່ງ ທົດລອງປູກ ອາຍຸການກໍຊິປະມານປີປາຍເນາະ ຊິເຂົ້າ 2 ປີແລ້ວ ໝາກພ້າວພວກນີ້ ທົດລອງປູກເບິ່ງເນາະ ມັນຢູ່ພູ ຫຼາຍຄົນກໍວ່າມັນປູກຍາກ ຢ້ານມັນບໍ່ງາມ ແຕ່ວ່າກໍປູກມາປີປາຍກໍຖືວ່າງາມເນາະ ຄືປູກປົກກະຕິນີ້ແຫຼະເນາະ ປູກຄືດິນທົ່ວໄປປົກກະຕິນີ້. ໂຕນີ້ຍັງເປັນດິນຫີນແຮ່ຊ້ຳ ພວກນີ້ ອັນນີ້ເນາະ ເປັນວິວຢູ່ເທິງ ຈະເປັນພູໆໜ້ອຍໜຶ່ງແຖວນີ້ ມີທາງລົງເນາະ ທາງລົງໄປສວນ ຈະມີໜອງປານ້ອຍໆຢູ່ຫັ້ນເນາະ. ແຕ່ວ່າຊິຖ່າຍວິດີໂອລວມໆໃຫ້ເບິ່ງກ່ອນ ບັນຍາກາດຢູ່ສວນ. ສ່ວນຫຼາຍໃຊ້ໂຊລາເຊວນະຢູ່ນີ້ ໄຟກໍມີ ແຕ່ມັກໂຊລາເຊວ ຕິດໂຊລາເຊວໃສ່. ສະພາບກົກໝາກພ້າວ ອາຍຸບໍ່ຮອດ 2 ປີສຳລັບພວກນີ້ນະ ຄືວ່າໃຫຍ່ໄວ ແລ້ວກໍມີໝາກໄມ້ຫຼາຍປະເພດຢູ່ສວນ ປູກປະສົມປະສານ ເປັນສວນປະສົມປະສານ. ຊິປະມານນີ້ເນາະ ບັນຍາກາດ ນີ້ເປັນບ້ານສວນ ແຕ່ຍັງບໍ່ທັນແລ້ວ. ຊິພາເບິ່ງວິວອ້ອມໆນີ້ເນາະ. ອັນນີ້ກໍເປັນໝາກມັງກອນເນາະ ນີ້ ແຕ່ລະປີເປັນຫຼາຍປີ ກຳລັງສຸກ ຈະມີສີແດງກັບສີຂາວພວກນີ້. ເປັນສວນປູກປະສົມປະສານ ມີແນວລະຕົ້ນສອງຕົ້ນ ແຕ່ສ່ວນຫຼາຍມັນຈະເປັນໝາກພ້າວເນາະ ໝາກພ້າວນີ້ຈະເປັນສ່ວນຫຼາຍ ປູກເປັນສ່ວນຫຼາຍ. ໝາກເງາະນີ້ກໍເປັນໝົດແລ້ວເນາະ ໝາກເນາະ. ໝາກພ້າວ 2 ປີ ຖືວ່າເຮົາແລ່ນລະບົບນ້ຳໃສ່ໝົດ ກໍມີຕົ້ນງາມຕົ້ນບໍ່ງາມເນາະ ສະຫຼັບກັນໄປ. ຍາມຝົນເນາະ ບັນຍາກາດໃນຍາມຝົນ ແຕ່ວ່າ ໂອ້ ຫຍ້ານີ້ບໍ່ມີແລ້ວເນາະ ຕັດຢູ່ຕະຫຼອດນະ. ນີ້ກໍເອົາໄກ່ປ່າເນາະມາປ່ອຍຫຼິ້ນ ພໍກິນປໍກິນປວກ ເພາະວ່າຢູ່ສວນນີ້ປວກຫຼາຍເນາະ ຢູ່ນີ້ນະ. ເອົາພວກໄກ່ພວກນີ້ມາປ່ອຍໃສ່ ກໍຖືວ່າຄັກຢູ່. ນີ້ເປັນບັນຍາກາດດ້ານລຸ່ມເນາະ ຕົ້ນມັນອອກໝາກກໍມີເນາະ ເພາະວ່າພວກນີ້ປູກກ່ອນໜ້ອຍໜຶ່ງ ປະມານ 2 ປີປາຍພວກນີ້ 2 ປີ 2-3 ເດືອນເນາະ ມັນກໍອອກແສງແລ້ວພວກນີ້ ແຕ່ວ່າສາຍພັນດີລະຫາຍຫ່ວງ ຕ້ອງໄດ້ເລືອກສາຍພັນດີໆໜ້ອຍໜຶ່ງເນາະມາປູກ ຈຶ່ງບໍ່ເສຍເວລາເນາະ. ອັນນີ້ແສງແລກ ແສງແລກກໍຖືວ່າຕິດຫຼາຍຢູ່ໄດ໋ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ປະມານເດືອນ 11 12 ເນາະ ກໍຖືວ່າໄດ້ຊີມແລ້ວລົດຊາດ. ຈະສັງເກດງ່າຍໆ ຂອງພວກໝາກພ້າວນ້ຳຫອມນີ້ ບໍ່ວ່າແຕ່ຮາກຫອມເນາະ ມັນຈະຫອມໄປໝົດ ຄືເກສອນໝາກໄປຊີ້ເນາະ ນີ້ເກສອນມັນນີ້ ກະມີກິ່ນນ້ຳຫອມເນາະ ພວກນີ້ຈະກິ່ນແຮງ. ອັນນີ້ຈະມີເຜິ້ງ ມີເຜິ້ງ ມີມົດເນາະ ພວກນີ້ຈະຊ່ວຍປະສົມເກສອນ ເກສອນໝາກພ້າວໃຫ້ມັນຕິດເນາະ ພວກນີ້ເນາະ. ຖືວ່າໄດ້ເລື່ອງຢູ່ເນາະ ປູກຢູ່ພູນີ້ ກະຕິດ ກະມີຫຼາຍຕົ້ນຢູ່ເນາະ ເປັນ ປັນໝາກນີ້. ອັນນີ້ພວກປູກນຳຫຼັງນີ້ກໍທ້າຍປີນີ້ກໍຊິອອກແລ້ວພວກນີ້. ດຽວຊິພາໄປເບິ່ງໂຊນຟາກນັ້ນເນາະ ພວກປູກພ້ອມກັນ ພວກອາຍຸ 2 ປີ. ເອົາມາຕໍ່ໃຫ້ເບິ່ງອີກເນາະ ແຊງແລກອັນນີ້ ຖືວ່າເປັນດົກເປັນໜາເນາະນີ້ ແຊງທີສອງ ແຊງທີສາມ ທີສີ່ກໍເລີ່ມອອກຫຼາຍແລ້ວເນາະ ແຕ່ເຂົາວ່າສ່ວນຫຼາຍມັນແຊງແລກມັນບໍ່ຕິດ ຖ້າເບິ່ງມັນຊິຕິດໄດ້ຈັກໜ່ວຍນີ້ ແຕ່ເປັນຫຼາຍເນາະ ເປັນ 30-40 ໜ່ວຍ ເພາະວ່າມັນສາຍພັນດີ. ໂຕນີ້ເປັນສາຍພັນມະພ້າວນ້ຳຫອມລາດຊະບູລີເນາະ ພວກນີ້ ຕົ້ນກໍບໍ່ໄດ້ສູງປານໃດ ພໍດີ 2 ປີ 2 ປີປາຍແລ້ວພວກນີ້ 2 ປີ 3-4 ເດືອນຕົ້ນ. ອັນນີ້ເອົາມາປູກກ່ອນ ພວກນີ້ສາຍພັນຢູ່ຕະຫຼາດ ບໍ່ຮູ້ສາຍພັນຫຍັງອັນນີ້ ແຕ່ກໍມີກິ່ນຫອມນີ້ເນາະ ແຕ່ວ່າອອກໄວຢູ່ ແຕ່ສາຍພັນຢູ່ຕະຫຼາດນີ້ມັນບໍ່ຄັກປານໃດເນາະ. ສຳຄັນມືໃໝ່ເນາະ ປູກມະພ້າວນ້ຳຫອມຕ້ອງໄດ້ເບິ່ງທີ່ມາໜ້ອຍໜຶ່ງ ຈັ່ງບໍ່ຊິເປັນຄືຕົ້ນນີ້. ຕົ້ນນີ້ຫັ້ນ ຖືວ່າຍັງເປັນໄວຢູ່ ແຕ່ຢ້ານຊິບໍ່ດົກປານໃດ. ອັນນີ້ເນາະ ຖ້າເບິ່ງລຸ້ນລົດຊາດມັນພວກນີ້ ມັນກໍບໍ່ແມ່ນໝາກພ້າວກາຍ ໝາກພ້າວຫຍັງດອກພວກນີ້ ແຕ່ວ່າມັນຊິເປັນໝາກພ້າວສາຍພັນອື່ນພວກນີ້. ບາງຄົນວ່າເປັນໝາກພ້າວກາຍ ນ້ຳຫອມນ້ຳແຫມຫຍັງບໍ່ຄ່ອຍ ສ່ວນຫຼາຍມັນບໍ່ມີໝາກພ້າວກາຍນະ ສ່ວນຫຼາຍມັນເປັນພັນອື່ນ ຮູບຮ່າງມັນຈະບໍ່ໄດ້ເປັນແນວນີ້ ໝາກພ້າວກາຍເນາະ. ອັນນີ້ກໍຖືວ່າເປັນພັນຊື້ມາແຕ່ຕະຫຼາດເນາະ. ຂໍແຕ່ຫວານພວກນີ້ ແຕ່ວ່າຈະເປັນສີບົວເດ້ພວກນີ້ ສອດໝາກພ້າວໄຟ ສັງເກດເບິ່ງໝາກມັນຈະອອກບົວໆ ສີສັນມັນ. ເອົາ ຜູ້ໃດສົນໃຈຢາກປູກເນາະ ກໍຕິດຕໍ່ມາໄດ້ ເລື່ອງສາຍພັນໝາກພ້າວນ້ຳຫອມ. ອັນນີ້ຖືວ່າມັນບໍ່ຢາກດົກປານໃດພວກນີ້ ສາຍພັນພວກນີ້ ຊິເປັນໝາກພ້າວຫຼາຍກໍບໍ່ແມ່ນເນາະ ຊົງມັນເນາະ ຈະເປັນໝາກພ້າວອັນອື່ນ. ເອົາ ອັນນີ້ກໍບັນຍາກາດຢູ່ໜອງ ດຽວຊິໄປເກືອປູເກືອປາໃຫ້ເບິ່ງ. ອັນນີ້ເປັນປາຕຸກອຸຍນາເນາະ ພຽງພໍໄດ້ກິນ ບໍ່ຫຼາຍກໍບໍ່ໜ້ອຍ ພໍໄດ້ກິນເນາະ. ຈະມີປາກົດເຫຼືອງຢູ່ນຳເນາະ ຢູ່ນີ້. ອັນນີ້ກໍເປັນພວກນ້ອງກົບ ກຳລັງໃຫຍ່ເນາະ ປະມານເດືອນໜ້ານີ້ກໍໄດ້ຜັດແລ້ວນີ້. ປະເພດພວກປານີ້ ຫຼາຍເປັນປາດຸກອຸຍນາເປັນຈຳນວນຫຼາຍ ແລ້ວກໍປາກົດເຫຼືອງ ຈະໃຫຍ່ໄວພຸ້ນ. ບັນຍາກາດຢູ່ສວນລຸ່ມເລີຍ. ກໍພໍມີອັນເຮັດເນາະ ເລີກວຽກເລີກງານມານີ້. ອັນນີ້ຈະເປັນສວນໝາກພ້າວ. ຖືວ່າແລ່ນລະບົບນ້ຳໃສ່ໝົດທຸກຕົ້ນເນາະ ເຈ້ເນາະ. ເຮົາປູກຢູ່ໃສກໍບໍ່ສຳຄັນເນາະ ນ້ຳໄດ້ ຝົນໄດ້ກໍຖືວ່າໃຫຍ່ ກໍຄືກົກໄມ້ທົ່ວໄປແຫຼະເນາະ. ໄດ້ນ້ຳໄດ້ຝຸ່ນກໍຖືວ່າຈົບ ປູກກົກໄມ້ນີ້. ກາດລວມໆ.